າບສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກທ່ານ ສະບາຍດີຍາມເຊົ້າເດີ ຝົນຕົກເບິດຄືນພີ່ນ້ອງເອີຍ. ຝົນດີຂະໜາດເລີຍ ຍັງບໍ່ໄດ້ດຳນາ ນ້ຳກັດຕີນແລ້ວ ໂອ້ຍ ເພາະວ່າເຮົາຢັ່ງນ້ຳເນາະ ມື້ວານນີ້ ທັງປຽກອີກ. ຢັ່ງນ້ຳເບິດມື້ ຢັ່ງນ້ຳອັນ ປ່ອຍງົວປ່ອຍຄວາຍ ຍ່າງຫັ້ນຍ່າງນີ້ຢູ່ ຫວ່ານປຸ໋ຍສະກ້າອີກ ບໍ່ໄດ້ໃສ່ເກີບບຸດ. ດີອີ່ຫຼີຝົນກໍໄດ້ ຕອນນີ້ກໍຍັງລິນແຍະໆຢູ່ນີ້ ເຂົ້າຫວ່ານເຂົາເຈົ້າອັນນີ້ ເຂົ້າຫວ່ານ. ອັນນັ້ນກໍຂ້າວຫວ່ານ ແຕ່ວ່າມັນຂຽວແລ້ວ. ເຈົ້າຂອງຢູ່ໃສຄືບິດສະໝອຍ ລູກກິນນົມບໍ່? ຢ່າວົນຢ່າເຊາະ. ເປັນໃດເຮີ້ຍ? ເປັນໃດ? ຕາຍແລ້ວໂຕນີ້ ໂຕມື້ຄືນນີ້ນະ. ເບິ່ງດູນີ້ ມາຂີ້ມາຍ່ຽວເຕັມຢູ່ເທິງພີ້. ໂອ້ຍ ໜາວເດ້ນີ້ເຮີ້ຍ. ໜາວ. ກິນນົມຢູ່. ກິນນົມຊົງແລ້ວ ນົມແມ່ມັນມີນະ. ເຮັດບາໝູນ້ອຍຂ້ອຍ ພີ່ນ້ອງເອີຍ. ຈັກມັນເປັນແນວໃດຂອງມັນເນາະ. ກະດາໝູນ້ອຍຂ້ອຍ ພີ່ນ້ອງ ແມ່ທີສີ່ນະ ລູກມັນຕາຍສາມໂຕນະ ແຕ່ກະບາດ ນ້ຳນົມກະບໍ່ມີ ບາດນີ້ລູກມາຫິວນົມ ເຈັບທ້ອງອີກ ຕາຍ ນັ້ນນະ ລູກ ລູກ ລູກ. ໄປ ສີດຢາໃຫ້ກະວ່າບໍ່ມີນ້ຳນົມ ກະຈັກຊິເຮັດແນວໃດ ເບິດຫົນທາງແລ້ວ ລູກກະຕາຍເອົາ ຕາຍເອົາ ສາມໂຕແລ້ວ ບໍ່ມີໜີ້ ຊື້ນົມອັນຜົງມາສົ່ງໃຫ້ກິນ ເຈົ້າຢ່າສົ່ງຫຼາຍເດີ ແຕ່ລະເທື່ອນະ ມັນບູດ ກິນແຮງເຈັບທ້ອງ ເຊັດອີກ. ອໍ ກິນເພື່ອສ່ຳເບິດ ຖ້າມັນກິນບໍ່ເບິດກໍບໍ່ຖິ້ມ ມັນກໍບໍ່ໄດ້ຫຼາຍປານໃດ ເຫຼືອນຳເລັກໆນ້ອຍໆ. ຕາຍແລ້ວສາມ ພີ່ນ້ອງເອີຍ. ວານຂັງສອງ ມື້ນີ້ໂຕໜຶ່ງນີ້ແຫຼະ ຂັງໜຶ່ງ. ຕົ້ນມັນກໍບໍ່ຢາກເບິ່ງ ບໍ່ໃຫ້ເບິ່ງ ກະອັບ ກະບາດ ໂອ້ຍ ຝົນກໍມາຕົກລິນ. ໄປ ໄປເຂົ້າກ້ອງລູກຫຼານ. ຝົນກໍມາຕົກລິນ ກໍມັນຕົກລິນຢູ່ເບິດຄືນ. ເປີດຜ້າຫົ່ມ ເຫັນບໍ່ຄັບ? ຕຸກໄມ້ ບໍ່ໄດ້ມີໂຕອັນນັ້ນອີກບໍ່? ມີອາການອີກບໍ່ດຽວນີ້? ບໍ່ ບໍ່ໄດ້ກິນນົມເລີຍ. ກິນນົມເດີ ເຊົາເດີ ໄດ້ກິນນົມແລ້ວເດີ ຊື້ນົມໃຫ້ກິນແຫຼະ ເຫຼືອຫ້າໂຕ ພີ່ນ້ອງເອີຍ ພໍ່ມີນີ້ຊື້ນົມໃຫ້ນະ ໄປແລ້ວສາມ ໂອ້ຍ ໂຕເກີດໃໝ່ລ່າສຸດນະ. ມັນຊຶມຢູ່ກໍໄດ້ ສະບາຍດີ ຝົນກໍບໍ່ຄ່ອຍແຮງ. ຜ້າອ້ອມກໍບໍ່ມີ ປຽກອີກແລ້ວ ອັນນີ້ກໍໄດ້. ຍ່ຽວໃສ່ ໂອ້ຍ ດັງກໍຊິຫັກ ຍ່ຽວແຫຼະ ສ່ຳຍ່ຽວ ກວ່າຮອດຍ່ຽວຄົນນ້ອຍອີກ ມາສ່ອງເບິ່ງດັງກໍເກືອບຫັກ. ຜ້າຂາດ ສົ້ງເສື້ອຂາດ ພີ່ນ້ອງເອີຍ ມາເຮັດຜ້າອ້ອມໃໝ່ ປານຄົນນ້ອຍໂລດແລ້ວ. ໄຖແລ້ວນີ້ກະ ລໍແຕ່ດຳ ກ້າກໍໃສ່ປຸ໋ຍວານນີ້ ຊື້ປຸ໋ຍມາໃສ່ 4 ກິໂລ. ໄດ້ຍິນພໍ່ຄ້າວ່າຊິມາເອົາມື້ອື່ນ ພີ່ນ້ອງ ຝົນຕົກ ເຂົາຊິມາຢູ່ບໍ່ເດ້? ສັ່ນເດີ ຕົວໃດ? ແຫ້ງຢູ່. ໃຜອັນນະ? ຫຶ? ໃຜວະ? ປາຕິມບໍ? ມັນຄືເນາະ. ຖິ້ມບໍ່? ຫງາຍກ້ອງ ຖິ້ມບໍ່ນີ້? ບໍ່. ເຮີ້ຍ ເຈົ້າບໍ່ຕາກພາດໃສ່ຕາໜ່າງວ່ານີ້ ຜ້າອ້ອມມັນນະ. ໂອ້ຍ ກະບາບໜູນ້ອຍ ໂຕອອກລ່າສຸດນະພີ່ນ້ອງ ແປດໂຕນະ ໄປແລ້ວສາມ ເຫຼືອຫ້າ ຫິວນົມ ແມ່ບໍ່ມີນົມໃຫ້ກິນ ຊິວ່າແນວໃດຊັ້ນນະ. ເພິ່ນມາເຈັບທ້ອງອີກ ພໍ່ມີນີ້ກໍເລີຍເອົານົມ ຊື້ນົມມາໃຫ້ເນາະ ນົມຜົງ. ຢາກເຂົ້າແລ້ວ ເຂົ້າກ່ອງແລ້ວ. ອັນນັ້ນກໍຢາກຂີ້ດື້ແລ້ວ ອັນນັ້ນນະ. ກິນນົມອີກໄປ ໄປນົມ. ມັນຕ້ອງໃຫ້ມັນຢຽບແລ້ວມັນຈັ່ງບໍ່ເປື້ອນນະ. ອຸ້ມໃຫ້ກິນ. ໃຫ້ກິນເທື່ອລະໂຕ. ເຂົ້າໄປຢຽບແລ້ວມັນອັນນັ້ນ ສົກກະປົກ ຢ່າໄປຢຽບໄປ. ນົມກໍມັນເປັນນົມອັນແບບໃຫ້ໝູນ້ອຍໂດຍສະເພາະບໍ? ເຈັບທ້ອງນະ. ແບບໃຫ້ກິນ ໂອ້ຍ ລະວັງ ບໍ່ມີແຮງ. ໂອ້ຍ ມັນພັດຢາກດຸດໄດ້ຫ້ອງແນວມັນເນາະ. ມືຄືນະ ຖ້າບໍ່ໄດ້ຈັບແລ້ວແມ່ນບໍ່ໄດ້ກິນນະ. ອ້າວ ມັນເຄີຍແບບກິນນຳແມ່ ມັນກໍມືມັນກໍຢັນໄວ້ຫັ້ນເດ້. ຂ້ອຍໄປຮ້ານຄ້າ ຂ້ອຍຊິໄປລອງຊື້ຂວດນົມມາໃສ່ໃຫ້ມັນລອງເບິ່ງເນາະ. ມັນຕ້ອງກິນນະ. ແຕ່ກະບາບພີ່ນ້ອງເອີຍ ແຕ່ກະບາບເຮົານະ. ມີການ ບໍ່ວ່າເອົາແລ້ວ ຊຸມມີແມ່ນະພຸ້ນ. ອັນນີ້ກໍມີຢູ່ ຫາກແມ່ບໍ່ມີນ້ຳນົມ ສ່ວນອັນນີ້ກໍ ແມ່ບໍ່ມີນ້ຳນົມ ມັນກໍໄປດູດ ມັນຕົວຫຼາຍມັນກໍບໍ່ດູດ ມີຢູ່ສອງໂຕສາມໂຕໄປດູດ. ດູດບໍ່ໄດ້ກິນມັນກໍບໍ່ ມັນກໍບໍ່ດູດແລ້ວເນາະ. ກໍເບື່ອແລ້ວ ໜ່າຍແລ້ວ. ກິນລູກກິນ. ກໍຊິຊື້ເຕົ້າມາໃຫ້ດອກ. ເປັນນ້ຳສາບ ວ່າແລ້ວ ພໍ່ມີນີ້ເອົາໄປພັງສອງ ຢູ່ໃນລັງນະໜຶ່ງ. ຝົນຕົກເບິດຄືນບໍ່ ລິນນັ້ນນະ? ມັນກໍລິນວ່າຢູ່ນະເນາະ ມັນຊິແຈ້ງຢູ່ ມັນຊິມາລິນເບິດມື້ຢູ່ນະ. ປານເດືອນ 9 ເດືອນ 10 ເນາະ. ໂອ້ ເອົາຮ້ອນ ຂໍອະນຸຍາດພີ່ນ້ອງເອີຍ ເອົາຮ້ອນຕີນວຸ້ນຢູ່ເດນີ້ ນ້ຳກັດ. ຫາກິນແລ້ວກໍນອນແລ້ວບາດນີ້ພີ່ນ້ອງເອີຍ ໄປແລ້ວ 7 8 ໂມງແລ້ວຊິໃຫ້ອີກ. ຄັນໝໍໄດ້ກິນແລ້ວກໍຮອດເວລາໝໍກໍຍ່າງໆ ຍ່າງໆ ຢາກອອກຈາກກ່ອງແລ້ວ. ແມ່ບັດນີ້ດຶງຫຍັງໄປກິນນີ້ນະ? ສົ່ງໄປທຸກອັນນີ້ ແລ້ວໂຕໜຶ່ງຢູ່ນອກລັງ ບໍ່ທັນໄດ້ກິນບໍ່ໂຕນັ້ນ? ມັນແມ່ນຂີ້ແລ້ວບໍ່ເຮີ້ຍ? ເນາະ ເອົາຈ່ອງແຈ່ງໆ ເຂົ້າອ່ອນເລີຍພີ່ນ້ອງເອີຍ. ເຂົ້າແທບສຸດ ເຈີແບບນີ້ພີ່ນ້ອງເອີຍ ໝົດກຳລັງໃຈເຮົາເນາະ. ເປັນໝົດແຮງເລີຍ. ເອົາຕົວະ ຫາຜ້າມາຈຸ້ມໃຫ້ອີກບໍ່? ຕົວໃດຂີ້ນະ? ບໍ່ ຫາຂີ້ຊ່ຳນີ້ມັນກໍບໍ່ຢາກ ບໍ່ອັນ ຮ້າຍແຮງປານໃດ ຄັນຂີ້ເຫຼືອງໆແບບນັ້ນ ຂີ້ມື້ນະຕິແດງໆນະ. ແດງໆ ອອກສົມໆນະ. ເບິ່ງດູ ເບິ່ງດູ ຍ່ຽວໄດ້ກໍເກືອ. ໂອ້ ນອນໄປຂີ້ ສາຊິກະເດເຊີຍ. ອັນນີ້ເຮົາມີນ້ຳນົມແມ່ກິນເນາະ ມັນກໍຄຸລູຄຸລູຢູ່ເດ້ ເບັ່ງຂຶ້ນເລື້ອຍໆ ເບັ່ງຂຶ້ນ ເບັ່ງຂຶ້ນຂຶ້ນແລ້ວ. ເກັບມ້ຽນເດີ ຈັກໜ້ອຍລົງເຮັດຕອກແຕກອີກ. ໂອເຄພີ່ນ້ອງ ມານີ້ຮອດນີ້ກໍຊິໄດ້ຈົບຄລິບໄວ້ພຽງສ່ຳນີ້ພີ່ນ້ອງເອີຍ. ລ່ອຍນະເຈົ້າຂອງນະ ມາເກັບໄຟກ່ອນ. ເລາະເທົ່າໃດກໍຈະຊື້ນະ? 120 ໄປຢູ່ບໍ່ແພງ ກໍແພງຢູ່. ເຈົ້າຂອງນະເຂົ້າອ່ອນແລະລ່ອຍແລະ. ເພາະປະສົບການອັນຍິ່ງໃຫຍ່ເລີຍ.